ສະບາຍດີຕອນແລງຫຼັງເລີກວຽກເດີທຸກຄົນ. ແລງມື້ນີ້ເຮົາຈະພາມາເບິ່ງວ່າຕອນເລີກງານມື້ນີ້ເຮົາຈະເຮັດອີ່ຫຍັງແດ່. ຂໍແນະນຳໂຕຈັກໜ່ອຍເດີ, ຂ້ອຍຊື່ແກ ເປັນຄົນລາວທີ່ມາເຮັດວຽກຢູ່ໄທ. ບາງເທື່ອຄົນທີ່ມາຕິດຕາມໃໝ່ກໍອາດຈະບໍ່ຮູ້ຈັກ. ມື້ນີ້ກໍບໍ່ມີຫຍັງຫຼາຍເລີຍເນາະ, ແຄ່ມາປັດຫ້ອງກວາດຫ້ອງ ແລ້ວກະມາເຮັດຄວາມສະອາດທີ່ບ່ອນວາງເກີບຈັກໜ່ອຍ ເພາະວ່າມັນມີແຕ່ຂີ້ຝຸ່ນຫຼາຍ ບໍ່ໄດ້ມ້ຽນຫຼາຍມື້ລະ. ພໍແລ້ວໆ ເຮົາກໍຄືຈະເອົາໜັງງົວໄປແຊ່ໄວ້ໃຫ້ເອື້ອຍ ເພາະເອື້ອຍບອກວ່າເພິ່ນຈະແກງຂີ້ເຫຼັກໃຫ້ກິນມື້ອື່ນ ເພິ່ນຢຸດງານພໍດີເລີຍ. ແຊ່ໄວ້ໃຫ້ມັນອ່ອນໆ ເພາະວ່າໜັງມັນແຂງແຮງເນາະ. ພໍແລ້ວໆ ກໍຄືຈະໄປກູ້ເຄື່ອງມາໄວ້ ເພາະວ່າຢ້ານຝົນຕົກ ເພາະວ່າຊ່ວງນີ້ກໍຄືຝົນຕົກຊຸມື້ເລີຍ. ແລ້ວກໍຊິຕຽມໂຕໄປອາບນ້ຳ ແຕ່ວ່າພໍເອົາແລ້ວເຮົາກໍຄືຈະມັກໝາກໜ້າເນາະ, ເຮົາກໍເລີຍຢາກໝາກເຢັນໆນະ. ມື້ນີ້ກໍເລີຍເອົາໄປຝາກທີ່ຕູ້ເອື້ອຍໄວ້ ເພາະວ່າຢາກໃຫ້ມັນເຢັນໆຫັ້ນນະ, ຕອນໝາກມັນກໍຈະແບບວ່າມ່ວນໜ້າແດ່ຈັກໜ່ອຍ. ແລ້ວກໍຈະອາບນ້ຳເນາະ, ແລ້ວກໍຄືຈະຕົບກະເປົາເກຍເຮົາທັງສອງໃບສາມໃບນຳ ເພາະວ່າຕັ້ງແຕ່ມາຈາກນັ້ນຄືຍັງບໍ່ທັນໄດ້ຕົບເລີຍຊຸມເຈົ້າ. ຕັດຄລິບມາຕອນນີ້ຄືອາບນ້ຳແລ້ວເປັນທີ່ຮຽບຮ້ອຍແລ້ວເນາະ, ແລ້ວກໍຈະມາທາຜິວ ບຳລຸງຜິວຈັກໜ້ອຍໜຶ່ງ. ຊ່ວງນີ້ຕ້ອງຮັກເຈົ້າຂອງແດ່ ເພາະວ່າບໍ່ມີຜູ້ໃດມາຮັກເຮົາດອກ, ເວົ້າອີກກໍຖືກອີກເນາະ. ແລ້ວກໍຈະມາທານ້ຳມັນທາຜົມເນາະ, ຊຶ່ງອັນນີ້ນະເຮົາຈະມາຣີວິວໃຫ້ເບິ່ງ ເພາະວ່າມັນໃຊ້ດີແຮງ ເພາະວ່າເຫັນເຂົາເຈົ້າຣີວິວກໍຄືຫຼາຍແຮງ, ບໍ່ເຊື່ອກໍເລີຍຕ້ອງກົດມາສັ່ງໃຊ້ເອງ ກໍຄືໃຊ້ດີອີ່ຫຼີຊຸມເຈົ້າ. ຕໍ່ມາກໍຄືຈະມາໝາກໃຕ້ຕາຊຸມເຈົ້າ, ຊຶ່ງກໍຄືອັນນີ້ສັ່ງມາ ເພາະວ່າເຫັນເຂົາເຈົ້າຣີວິວອີກຕາມເຄີຍເນາະ. ບອກເລີຍວ່າຜູ້ໃດປ້າຍຢາຜູ້ໃດຕ້ອງສັ່ງມາໃຊ້ເອງ ເພາະວ່າເຫັນເຂົາຣີວິວມັນບໍ່ເຊື່ອຫັ້ນນະ. ຫຍອກໆເນາະ, ບໍ່ເຊື່ອຜູ້ໃດຊິສັ່ງມາໃຊ້. ເອະ ວ່າແຕ່ຕິດຖືກເບື້ອງບໍ່ນີ້? ປິ່ນໃໝ່ອີກຢ່າງໜຶ່ງເນາະ, ເພາະວ່າເຮົາກໍບໍ່ຮູ້ວ່າຈະຕິດແບບໃດຫັ້ນນະ, ຕິດເອົາແບບທີ່ວ່າເຮົາຖະໜັດໆກໍແລ້ວກັນເນາະ. ປະມານນີ້ໜ້າຈະໄດ້ແລ້ວເນາະ, ແລ້ວກະມາຕິດອີກຂ້າງໜຶ່ງ. ໂອເຄ ແລ້ວເປັນທີ່ຮຽບຮ້ອຍ. ຕໍ່ມາກະຈະມາໝາກໜ້າຈັກໜ້ອຍໜຶ່ງເນາະ, ໝາກໜ້າທີ່ເຮົາເອົາໄປຝາກຕູ້ເອື້ອຍໄວ້ຫັ້ນລະ. ບອກເລີຍວ່າມັນເຢັນແຮງຊຸມເຈົ້າເອີຍ, ຖືກໃຈອີ່ຫຼີແມ. ແລະນີ້ກໍຄືວລັອກຫຼັງເລີກງານຂອງເຮົາເດີຊຸມເຈົ້າ. ເວົ້າແລ້ວກໍຂໍໂຕໄປນອນແລ້ວນະ, ບາຍບາຍ, ພໍ້ກັນຄລິບໜ້າເດີ.